ເຄ ສະບາຍດີເພື່ອນໆ ມາພົບກັບຂ້າພະເຈົ້າເນາະ ກະບໍ່ໄດ້ເຮັດຄລິບດົນເນາະ ກະອາທິດລະຄລິບ ຖ້າດູແດ່ກະອາດຈະອາທິດລະຫຼາຍຄລິບເນາະ. ກະຄືໃນຕົວນີ້ຂ້າພະເຈົ້າມາຣີວິວເນາະ ຕົວນີ້ແມ່ນຕົວ PineScript ທີ່ພັດທະນາໂດຍທີ່ວ່າເຮົາອາດຈະປະສົມປະສານໄປ combine ກັບ IDE ຂອງທ່ານອື່ນໆເນາະ ເພື່ອໃຫ້ໄດ້ຕົວນີ້ຂຶ້ນມາເນາະ. ເຊິ່ງໃນນີ້ກະຈະມີ Supertrend ເນາະ ມີນາເນາະ ມີ SMC ນຳເນາະ ມີ Gappy ເນາະ ແລ້ວກະມີ Elliott Wave ຍັດເຂົ້າໄປຫຼາຍຢ່າງ. ເປັນຫຍັງຂ້າພະເຈົ້າຈຶ່ງລວມກັນ? ຍ້ອນວ່າເຮົາໃຊ້ TradingView Free ເນາະ ເພື່ອນໆຕ້ອງເຂົ້າໃຈວ່າ TradingView Free ນີ້ມັນຈະໃຫ້ໃຊ້ສູງສຸດແຄ່ສອງ indicator ເນາະ. ສະນັ້ນວິທີແກ້ກໍຄືເຮົາໄປ combine ພວກນັ້ນແຫຼະ ພວກ indicator ທີ່ເຮົາມັກເນາະ ເຂົ້າມາເປັນອັນດຽວກັນ ຫຼືຖ້າບໍ່ມັກເນາະ ມີລະບົບເທຣດຂອງຕົນເອງ ກໍສາມາດໃຊ້ AI ເນາະ ໃນການທີ່ເຮົາຈະໃຫ້ມັນຄິດ concept ແລ້ວກະ generate ມາເປັນ EA ຂອງ ເປັນ indicator PineScript ຂອງທ່ານເອງເນາະ. ຕົວນີ້ແມ່ນຕົວໜຶ່ງເນາະ ທີ່ຂ້າພະເຈົ້າເຮັດ. ຂ້າພະເຈົ້າກະຄິດວ່າ ໜຶ່ງເນາະ ໃນຕົວຂອງຕົວນີ້ມັນຈະມີເນາະ ອັນນີ້ແມ່ນຂ້າພະເຈົ້າມາຣີວິວຊື່ໆເດີ ເພື່ອຖ້າເພື່ອນໆສົນໃຈເນາະ ຢາກໄດ້ກະສາມາດເຮັດຕາມເງື່ອນໄຂເລັກນ້ອຍເນາະ ຂ້າພະເຈົ້າກໍຈະເອົາໄປໃຫ້ໃຊ້ເລີຍ. ອັນດັບທີໜຶ່ງເນາະ ກະຄືການລົງເທຣນເນາະ ກະຈະມີເທຣນໃຫ້ ກະຄືເທຣນ ບາງທີເນາະ ມັນຂຶ້ນ uptrend ເນາະ uptrend ແຕ່ຖືກຈັງຫວະຍໍ ຕົວຢ່າງເຊັ່ນ ຖືກຈັງຫວະຍໍ ຫຼືວ່າກາຟກຳລັງ rebound ເຮົາກະ ຕໍ່ໃຫ້ເຮົາ buy ເຮົາກະຂາດທຶນຢູ່ດີ. ສະນັ້ນເນາະ ຕົວ EA ນີ້ນະ ແມ່ນຕົວ Indi ນີ້ ຂ້າພະເຈົ້າກໍຈະມີໃຫ້ມີໂຊນ discount ເນາະ ໂຊນ discount equilibrium ເນາະ ແລ້ວກະມີອັນນ່າ premium ເນາະ ມັນຈະມີ premium ຢູ່ນີ້. ຖ້າວ່າສາຍທີ່ເປັນສາຍອັນ SMC ICT ຊິຮູ້ດອກເນາະ ໂຊນ premium ແມ່ນຫຍັງ? ໂຊນ premium ສຳລັບ sell ເນາະ ແລະ ໂຊນ buy ກໍຈະເປັນໂຊນ discount ກໍແບບນີ້ເນາະ. ອັນນັ້ນແມ່ນອັນໜຶ່ງເນາະ ແລ້ວກໍຈະມີນີ້ ເພື່ອນໆທີ່ເຫັນລູກສອນສີດຳເນາະ ເອົາລະ ສີດຳນ້ອຍໆເນາະ ກະມັນກະຈະບອກສັນຍານ sell ເນາະ ສັນຍານ sell ສັນຍານ buy ແຕ່ທັງນີ້ທັງນັ້ນເຮົາກໍຕ້ອງເບິ່ງດ້ວຍວ່າ ເຮົາກໍຕ້ອງເບິ່ງເນາະ ເບິ່ງ ຂ້າພະເຈົ້າຈະໃຫ້ ເຮົາກໍຈະຕ້ອງເບິ່ງດ້ວຍວ່າ ນະຕອນນີ້ເນາະ ເຮົາເຊັກດ້ານລຸ່ມເນາະ ຄັນຕອນນີ້ວ່າມັນເປັນອັນນ່າ ຂາຂຶ້ນຫຼືລົງເນາະ. ຖ້າມັນເປັນຂາຂຶ້ນຢູ່ ເຮົາໄປ sell ໂອກາດເຮົາຖືກລາກກໍມີເນາະ ແລະ ຖ້າດີທີ່ແທ້ໆ ເຮົາກໍຕ້ອງອາດຈະ sell ຢູ່ແຖວທີ່ເປັນໂຊນ supply ເນາະ ແລະ ຫຼືວ່າໂຊນ premium ເນາະ ໃນນີ້ທີ່ຂ້າພະເຈົ້າລວມເບັດເສັດເຂົ້າມາຢູ່ນີ້. ໃນນີ້ກໍຈະມີເສັ້ນອັນນ່າສີຂຽວເນາະ ກໍຈະເປັນ Supertrend ຕົວນີ້ຈະເປັນ Supertrend AI ເນາະ. ໃນຕົວນີ້ເນາະ ມັນຂຶ້ນສັນຍານສຳລັບອັນນ່າ ເອີ້ນວ່າບົ່ງບອກເທຣນໃຫ້ເນາະ. ຕົວນີ້ຈະ ຂ້າພະເຈົ້າຈະໃສ່ສອງ indicator ເນາະ ກໍຄືຂ້າພະເຈົ້າບໍ່ໄດ້ລວມທັງໝົດໃສ່ນຳກັນ ເພາະວ່າລວມທັງໝົດໃສ່ກັນ ໂຄດກໍຈະຫຼາຍ ແລ້ວກໍການທີ່ໂຄດຫຼາຍເກີນໄປ ກໍການເຮັດວຽກຂອງມັນກໍຈະຊ້າລົງຕາມລຳດັບ. ແລະ ອີກຕົວໜຶ່ງກໍຄື ຖ້າວ່າເທຣນຂຶ້ນແລ້ວເກີດມີສັນຍານ buy ໂອເຄ ຕົວນີ້ເຮົາສາມາດ follow buy ໄດ້ແບບປອດໄພເນາະ ຫຼືເຮົາຈະຖ້າໃຫ້ມັນມີການ break high ເອີ້ນວ່າມີການ break high ຂອງແທ່ງກ່ອນໜ້າ ມີການທຳ new high ສຳລັບ previous candle ເນາະ ແທ່ງກ່ອນໜ້າແບບນີ້ກໍໄດ້. ເທື່ອນີ້ນະ ມັນເກີດມີສອງສັນຍານຂຶ້ນມາເນາະ ເຮົາກໍບໍ່ຮູ້ເນາະວ່າມັນຈະ rebound ລົງໄດ້ເລິກສ່ຳໃດ ແຕ່ເລື່ອງ rebound ມັນ rebound ແນ່ນອນເນາະ ກໍຄືມັນຈະທຳການຍໍແນ່ນອນ. ແຕ່ຖ້າສາຍເທຣດສັ້ນບໍ່ມີບັນຫາເນາະ ກໍຄືເຮົາສາມາດ sell ສັ້ນເກັບສັ້ນໄດ້ ແຕ່ໂດຍສ່ວນໃຫຍ່ແລ້ວເນາະ ຖ້າວ່າມັນບໍ່ຮອດໂຊນ ສ່ວນຫຼາຍມັນຈະມັກໄປ clear order ເນາະ. ດີແທ້ແມ່ນ follow buy ຈະດີທີ່ສຸດ. Follow ຕາມເທຣນເນາະ ຜິດ ຂ້າພະເຈົ້າຜິດ. ອັນນີ້ແມ່ນເຂົາເຈົ້າ ໃນນີ້ກໍຈະມີ SMA ເນາະ ເພື່ອນໆຈະເຫັນທີ່ວ່າເປັນແຜງຫຼາຍໆ ກໍຈະມີ ສີແດງແດ່ ສີຂຽວແດ່ ຖືວ່າມີຫຼາຍໆເສັ້ນ. ອັນນີ້ແມ່ນ SMA EMA ທຳມະດາເນາະ ຕັ້ງແຕ່ວ່າເຮົາເຮັດໃຫ້ມັນມີມິຕິຂຶ້ນ ມີຫຼາຍມິຕິ ກໍຄືເອົາເສັ້ນ MA ຫຼາຍໆ time ຫຼາຍໆ period ມາໃສ່ກັນເນາະ ກໍຈະມີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໄປ ມາລຽງຕໍ່ກັນເປັນໂຊນເນາະ ເຮັດເປັນໂຊນໃຫ້ມັນສວຍງາມເສີຍໆເນາະ. ແຕ່ວ່າທັງນີ້ທັງນັ້ນ ຖາມວ່າມັນໃຊ້ບໍ່ໄດ້ ມັນໃຊ້ໄດ້ເນາະ ຄືຫຼັງຈາກທີ່ມີການປັບໂຕເນາະ ແລ້ວກໍມີການຫຼຸດເສັ້ນພວກນີ້ເນາະ ແລ້ວກໍໄປຣີເທສເສັ້ນພວກນີ້ ມັນກໍອາດຈະເປັນສັນຍານອັນໜຶ່ງປະກອບໃຫ້ກັບເຮົາໃນການຕັດສິນໃຈໃນການອາດຈະຕາມເຊລຕາມບາຍໄດ້ເນາະ. ຕົວຢ່າງ ກຣາຟລາຄາຢືນເໜືອໂຊນເນາະ ຢືນເໜືອເສັ້ນເຫຼົ່ານີ້ແຫຼະ ທີ່ເຮົາເຮັດເປັນມາຈາກພວກ moving average ເນາະ. ແນວນີ້ນີ້ນະ ຂ້າພະເຈົ້າໃສ່ກໍຈະມີເນາະ ຈະມີອັນນ່າ multi time frame ເນາະ SMC bottom right ເນາະ ຕົວນີ້ ຂ້າພະເຈົ້າໃສ່ multi ທີ່ວ່າມັນຈະມີເນາະ ກໍຄື SMC ມັນກໍຈະມີ equal high equal high ເນາະ ມີການທຳລາຍໂຄງສ້າງເນາະ break of structure ຢູ່ນີ້ເນາະ ແຕ່ຂ້າພະເຈົ້າໃສ່ພາສາລາວເນາະ ຕົວນີ້ break low ເນາະ ຂ້າພະເຈົ້າໃສ່ພາສາລາວໄປໃສ່ເລີຍເນາະ ຕົວນີ້ break low ເນາະ ກໍຄືມີການ break high ເຮົາກໍຕ້ອງໄປເບິ່ງວ່າມັນ break ໄດ້ຈັກ high ເນາະ break ໄດ້ຈັກ low ເນາະ ກໍຄືຢ່າງຂີ້ລ້າຍ ການທີ່ຈະປັບໂຕເປັນເທຣນ ມັນກໍຕ້ອງ ຢ່າງໜ້ອຍມັນກໍຕ້ອງມີສອງ high ສອງ low ມີສອງ swing ເນາະ ສອງ swing low ສອງ swing high ເນາະ ເພື່ອໃຫ້ເຮົາຄອນເຟີມໃນການທີ່ວ່າມັນຈະກັບຕົວ. ອັນນີ້ໃນສ່ວນຂອງ Pine Script ເນາະ ອັນນີ້ແມ່ນຂ້າພະເຈົ້າຣີວິວເສີຍໆເນາະ ແຕ່ຖ້າເພື່ອນໆສົນໃຈ ສົນໃຈ ຄິດວ່າມັນໜ້າຈະມີປະໂຫຍດ ຄືແບບນີ້ເນາະ ຕົວນີ້ ມັນອາດຈະເກີດສັນຍານອັນນ່າ ເຊລຢູ່ເນາະ ແຕ່ຖ້າເພື່ອນໆທັນໄດ້ແຖວໆນີ້ເນາະ ທີ່ວ່າ ໜຶ່ງເນາະ ກໍຄືລາຄານີ້ເນາະ ໄຕ່ຈາກ ເອີ້ນວ່າໄຕ່ຈາກ ມີການ ເອີ້ນວ່າລົງມາໃກ້ເສັ້ນ ທີ່ຕົວນີ້ຈະເປັນເສັ້ນ envelope ເນາະ ກໍຄືໃກ້ເສັ້ນແລ້ວເກີດເປັນອັນນ່າ ຕົວນີ້ໜ້າຈະເປັນອັນນ່າ hammer ຫຼື shooting star ເນາະ ເບິ່ງ ແລ້ວມີການທຳການດີດໂຕຂຶ້ນ ແລ້ວໄປຢືນເໜືອ ທີ່ສຳຄັນແມ່ນຢືນເໜືອທີ່ວ່າເປັນໂຊນເນາະ ແລ້ວມີການຣີເທສໃສ່ຂຶ້ນມາຈົບແທ່ງຂຽວ ເຮົາອາດຈະໃຊ້ຈັງຫວະນີ້ໃນການເປີດ position buy ກໍໄດ້ເນາະ ມັນຈະເປັນແບບນີ້ ກໍຄືອາດຈະໃຊ້ແບບນີ້ໃນການເປີດ position buy ເນາະ ເຮົາກໍຈະໄປແຖວໂຊນເນາະ ປອດໄພເຮົາກໍຄືຢຽບໂຊນເລີຍແບບນີ້ SL ເຮົາກໍຈະ swing low ຂອງມັນເນາະ ເຮົາຈະເອົາແບບນີ້ກໍໄດ້ເນາະ ຕົວນີ້ມັນກໍອາດຈະເປັນ RR 1 ຕໍ່ 2 ເນາະ 1 ຕໍ່ 2 ກໍບໍ່ຂີ້ຮ້າຍເນາະ ໂອເຄຢູ່ ສຳລັບສາຍເທຣດແບບປອດໄພ ຕ້ອງໄດ້ເອົາໄປທົດລອງໃຊ້ເນາະ ແລ້ວກໍພະຍາຍາມ adapt ກັບລະບົບຂອງຕົວເອງ ຈະສາມາດແບບທຳກຳໄລໄດ້ດີ. ອັນນີ້ສ່ວນຂອງ Pine Script ເນາະ ແລະ ຂ້າພະເຈົ້າກໍ convert ໄດ້ມາເນາະ ຂ້າພະເຈົ້າກໍເປັນສາຍ convert ເນາະ ກໍຄືຕົວນີ້ ນີ້ກໍຄືອັນດຽວກັນຫັ້ນເນາະ ແຕ່ວ່າຂ້າພະເຈົ້າປ່ຽນມາເປັນ MQL5 ເນາະ ກໍຄືໃນອັນນ່າ ໃນອັນນ່າ MetaTrader 5 ເນາະ. ເຊິ່ງລັກສະນະຂອງຕົວນີ້ ຂ້າພະເຈົ້າກໍໃຊ້ແບບງ່າຍໆເນາະ. ຕົວນີ້ຂ້າພະເຈົ້າຈະຂຽນ EA ເຂົ້າໄປອີກ ແລ້ວກໍຈະມີພວກ Grid Trade Monitor ກໍຄືເຮົາຈະເປີດ order ໃຫ້ມັນ order ໜຶ່ງເນາະ ຕົວຢ່າງເນາະ ຂ້າພະເຈົ້າຂຽນກັນ ຮູ້ສຶກວ່າຕົວນີ້ມັນ ຖ້າກຣາຟຊ້ານີ້ຈະເປັນນຳໂບຣກເດີ ສະນັ້ນເຮົາຈະບໍ່ກ່ຽວກັບອັນນັ້ນເຄື່ອງມືເນາະ. ຖ້າລອຍແບບນີ້ແມ່ນເປັນນຳອັນນ່າໂບຣກເນາະ. ຕົວນີ້ແມ່ນຂ້າພະເຈົ້າໃຊ້ເດໂມເນາະ ໃນການທົດລອງ backtest ເຄື່ອງມືເນາະ. ກຳໄລໄປແລ້ວດ້ານລຸ່ມເນາະ ແຕ່ວ່າຕົວນີ້ກຣາຟບໍ່ ກໍຄືມັນຍັງໂຫຼດຢູ່ເນາະ. ແຕ່ວ່າດຽວຂ້າພະເຈົ້າອະທິບາຍເນາະ. ສະນັ້ນໃນນີ້ເນາະ ຂ້າພະເຈົ້າກໍໃສ່ multi SMA ອັນ moving average ຄືກັນເນາະ ແຕ່ນັ້ນຈະມີເສັ້ນສີແດງໆໜຶ່ງ ຕົວນີ້ເສັ້ນສີແດງກໍຈະເປັນ super trend ຄືກັນເນາະ super trend. ແຕ່ວ່າຂ້າພະເຈົ້າຈະບໍ່ໃຫ້ມັນຕັດຂາດຈາກກັນ ໃຫ້ມັນເປັນຢູ່ໃນເສັ້ນດຽວກັນ. ສະນັ້ນຫຼັກການການໃຊ້ກະບໍ່ໄດ້ແຕກຕ່າງຫຍັງກັນປານໃດເນາະ. ຕົວນີ້ກໍຄື ຖ້າວ່າລາຄາມັນຢູ່ເໜືອເນາະ ເອີ້ນວ່າລາຄາມັນຢູ່ເໜືອເສັ້ນສີເຫຼືອງເນາະ, ສີເຫຼືອງນີ້ແມ່ນ moving average 200 ເນາະ, ຢູ່ເໜືອປຶບເນາະ, ຢູ່ເໜືອແລ້ວເນາະ. ແລ້ວກໍມີ ສັງເກດເສັ້ນແດງໆ ຕົວນີ້ຈະເປັນ super trend ເນາະ, ລາຄາຢູ່ເໜືອ super trend ເນາະ ແລ້ວກໍຢູ່ເໜືອໂຊນ, ລາຄາເລີ່ມຢູ່ເໜືອ trend reject ໃສ່ຂຶ້ນໄປແບບນີ້ ເຮົາກໍພິຈາລະນາ position buy ເນາະ, position buy ໄດ້ນະ. ແບບນີ້ ເງື່ອນໄຂການເຂົ້າກໍຄ້າຍໆກັນກັບຕົວເມື່ອກີ້ເນາະ. ແລະໃນນີ້ເນາະ ເບິ່ງ ຂ້າພະເຈົ້າຂຽນຕົວນີ້ແມ່ນ EA ໄວ້ສຳລັບອັນນ່າ monitor ກຳໄລເນາະ, ແລ້ວກໍມີອີກຕົວໜຶ່ງເນາະ, ຕົວນີ້ກໍໄວ້ monitor ກຳໄລ ແຕ່ຮູ້ສຶກວ່າມັນຄ້າງເນາະ. ດຽວຂ້າພະເຈົ້າປິດເບິ່ງໃໝ່ກ່ອນ ເອົາມາ ໂປຣແກຣມຄ້າງເນາະ, ໂປຣແກຣມເປັນໂປຣແກຣມ Meta ຄ້າງເນາະ. ດຽວຂ້າພະເຈົ້າປິດເປີດໃໝ່ກ່ອນ. ໃນ TradingView ລາຄາແລ່ນໄປຮອດອັນດາວແລ້ວເນາະ, ໄປຮອດດາວ. ເພື່ອຈະເຫັນສັນຍານເຊລເນາະ, ແຕ່ວ່າມັນສວນ ເຮົາກໍຈະບໍ່ເຊລຕາມເນາະ. ບາດນີ້ມັນແລ່ນມາຮອດໂຊນພຣີມຽມເນາະ, ໂຊນພຣີມຽມຄືໂຊນເຊລແທ້ໆເນາະ, ແລະບວກກັບມີຊັບພາຍຢູ່ນີ້ ຊັບພາຍເນາະ ຊັບພາຍ. ແຕ່ທັງນີ້ທັງນັ້ນ ຖ້າວ່າສາຍ SMC ເນາະ ເຂົາກໍຈະລໍຫັ້ນແຫຼະເນາະ. ຖ້າວ່າເນາະ ຖ້າວ່າເຂົາຈະລົງເນາະ ດຽວຂ້າພະເຈົ້າຊິໃຫ້ເບິ່ງ. ຖ້າວ່າເຂົາຈະລົງເນາະ ເຂົາຢ່າງໜ້ອຍເຂົາກໍຕ້ອງຂຶ້ນໄປແບບນີ້ ແລ້ວທຳການເຮັດ new low ຂຶ້ນມາປຶບ ໄປ retest ບໍ່ຜ່ານເນາະ, retest ບໍ່ຜ່ານແລ້ວຈັ່ງຄ່ອຍລົງ. ມັນຈະເປັນແບບນີ້. ແຕ່ຖ້າວ່າມັນສືບຕໍ່ຂຶ້ນໄປ ເຮົາກໍປ່ອຍມັນຂຶ້ນໄປຈົນສຸດ ເພາະວ່າມີສອງໂຊນເນາະ, ມັນກໍມີໂຊນດ້ານເທິງນຳອີກອັນໜຶ່ງ. ບາງເທື່ອອາດໂຊນນີ້ຮັບບໍ່ໄດ້ເນາະ, ມັນກໍອາດຈະຂຶ້ນໄປໂຊນເທິງ. ມັນກໍຈະເປັນປະມານວ່ານີ້. ເປັນຫຍັງເພິ່ນຈັ່ງວ່າໃຫ້ເຮົາມີ SL ເນາະ? ກໍຍ້ອນວ່າມັນບໍ່ຮູ້ນີ້ແຫຼະເນາະ ວ່າລາຄາຈະຢຸດໄດ້ທີ່ໂຊນໃດເນາະ. ແຕ່ທັງນີ້ທັງນັ້ນ ເຮົາກໍອາດຈະປະກອບອັນອື່ນມາໃສ່ເນາະ, ອາດຈະເປັນພວກ Fibonacci ເນາະ, Fibonacci ຊ່ອຍໄດ້ຄືກັນເນາະ. Fibonacci ກະຄືກັນ ມັນແລ່ນມາຮອດໂຊນພຣີມຽມຢູ່ແຖວ 161.8 ເນາະ. ກະອາດຈະເປັນໂຊນຫຍໍ້ດີອັນໜຶ່ງ ໃສ່ປະກອບກັນເນາະ. ອັນນີ້ຂ້າພະເຈົ້າເປີດມາແລ້ວ ໂອເຄ ມັນໄດ້ແລ້ວເນາະ. ກໍຮູ້ສຶກວ່າຈະຄ້າງເນາະ ຍ້ອນວ່າອາດຈະເປັນຍ້ອນຂ້າພະເຈົ້າອັດຄລິບນຳບໍ ຫຼືແນວໃດ ມັນຈັ່ງຄ້າງເນາະ ເມຕາເຮົາຄ້າງ. ແລະໃນນີ້ຂ້າພະເຈົ້າຈະໃສ່ເນາະ ກໍຈະມີໜຶ່ງ ກໍຄື Grid Trade Monitor ກໍຄືຖ້າວ່າຜິດທາງເພີ່ມໃໝ່ ແຕ່ວ່າຂ້າພະເຈົ້າຈະໃຫ້ມັນກວດສອບທຸກໆອໍເດີທີ່ບໍ່ຈະວ່າເປັນກົດມື ຫຼື EA ເປີດໃຫ້ເນາະ. ແລ້ວຕົວນີ້ຂ້າພະເຈົ້າຂຽນຍັດເຂົ້າໄປຄື Pattern Scan ເນາະ ຄືຄວາມຈິງເຮົາເຮັດເປັນ EA ດຽວກໍໄດ້ເນາະ ແຕ່ຂ້າພະເຈົ້າຈະເຮັດແຍກ ຍ້ອນວ່າ ຕົວຢ່າງຄົນ ຂ້າພະເຈົ້າຈະປະມານມີຟີລປະມານວ່າ ຄົນໜຶ່ງເຮັດວຽກໜ້າດຽວເນາະ ມັນຈະໄວກວ່າທີ່ວ່າຄົນດຽວເຮັດວຽກຫຼາຍໆໜ້າ. ສະນັ້ນຂ້າພະເຈົ້າໃຫ້ EA ຕົວໜຶ່ງເຮັດໜ້າທີ່ Pattern Scan ຢ່າງດຽວເລີຍເນາະ ແລະມີອີກ EA ຕົວໜຶ່ງ Monitor ສຳລັບເປີດ Grid ແລະອີກ EA ໜຶ່ງ Monitor ສຳລັບການ ນັ້ນນະ TP SL ຄັດໄປເລີຍ ແລ້ວກະມີ ອັນນ່າ Detect Signal ໃນຊາດ ຕົວຢ່າງເນາະ ເຮົາອາດຈະມີ Indicator ອື່ນໆ ທີ່ວ່າມີສັນຍານ Buy Sell ເຮົາກະໃຫ້ມັນ Detect ມັນດູດເນາະ ຄືມັນດູດ ແລ້ວກະໃຫ້ມັນ Take Action ໃຫ້ມັນເທຣດໄປເລີຍເນາະ ແລ້ວກະມີ TP SL ໃຫ້. ຮູ້ສຶກວ່າມັນຢາກຊ້າເນາະ. ດຽວເຮົາຈະໄປເບິ່ງຢູ່ໃນ TradingView ຈະດີກວ່າເນາະ. ໂອເຄ ມັນກໍຈະປະມານນີ້ເນາະ ທີ່ຂ້າພະເຈົ້າມາຣີວິວໃຫ້ເນາະ. ຄືຂ້າພະເຈົ້າເວົ້າແຫຼະ ມັນຈະຫຍໍ້ເນາະ ແຕ່ວ່າບໍ່ຮູ້ວ່າມັນຊິຫຍໍ້ເລິກ ຫຼື ຫຍໍ້ບໍ່ເລິກ ຂຶ້ນກັບ ນະ ເວລານັ້ນວ່າເປັນເທຣນຫຍັງເນາະ. ຄືໃນນີ້ຂ້າພະເຈົ້າກໍຈະມີເຄື່ອງມືທີ່ເຊັກເທຣນເນາະ ມັນກໍເປັນເທຣນຂາຂຶ້ນເນາະ ຂາຂຶ້ນຢູ່ ແຕ່ວ່າມັນບໍ່ມີອີ່ຫຍັງທີ່ວ່າຂຶ້ນເປັນເສັ້ນຊື່ເນາະ ມັນກໍຕ້ອງມີການພັກໂຕ ກໍຄືການລົງມາ ຣີບາວລົງມາເນາະ ພັກໂຕຫັ້ນແຫຼະ ປະມານນີ້. ສຳລັບຄລິບນີ້ ຂ້າພະເຈົ້າໄວ້ ກໍຄືມາຝາກໄວ້ເນາະ ຄືວ່າຂ້າພະເຈົ້າມາຣີວິວເສີຍໆເນາະ ມາຣີວິວຕົວອິນດິເຄເຕີທີ່ເຮັດແບບລວກໆເນາະ ດ້ວຍ AI ແດ່ປະກອບ AI ກໍຈະຊ່ອຍແກ້ວ່າຕົວໃດຄວນໃສ່ຫຍັງເນາະ. ແຕ່ໂດຍທັງນີ້ທັງນັ້ນ ໃນຕອນນີ້ຂ້າພະເຈົ້າກໍເພິ່ງພໍໃຈກັບມັນຫຼາຍ ກັບຜົນງານຂອງມັນຢູ່ແລ້ວເນາະ ກໍຄ່ອນຂ້າງໂອເຄເນາະ ຄ່ອນຂ້າງໂອເຄເລີຍ. ຖ້າເພື່ອນໆຄົນໃດສົນໃຈເນາະ ຄິດວ່າຢາກເອົາໄປທົດລອງ ກະທັກແຊັດກັນເຂົ້າມາ ມີເງື່ອນໄຂເລັກນ້ອຍເນາະ. ສຳລັບຄລິບນີ້ກະເທົ່ານີ້ແຫຼະ ເບິດແນວຊິເວົ້າແຫຼະ ກໍຂອບໃຈຫຼາຍໆ.